ສະບາຍດີ, ມື້ນີ້ຊິພາໄປເບິ່ງຕີດອກປີກໄກ່ອີກແລ້ວເນາະ, ຕີແບດມິນຕັນອີກແລ້ວເດີ ຢູ່ອັນສະໜາມແຂ່ງຢູ່ບໍ່ຄຳເຊໂປນ ເພື່ອຄັດທີມນະ ເພື່ອເຂົ້າຮອບເນາະ, ເພື່ອຄັດທີມເຂົ້າຮອບ. ອັນນີ້ຈະເປັນຄູ່ຜູ້ຍິງເດີ, ອັນມື້ວານນີ້ເປັນຄູ່ອັນຍິງຊາຍເນາະ, ຄູ່ປະສົມ. ມື້ນີ້ເປັນຄູ່ຜູ້ຍິງເນາະ. ໄປເບິ່ງນຳກັນວ່າຜູ້ສາວບໍ່ຄຳເຊໂປນຊິຕີເກັ່ງສ່ຳໃດ ເປັນແນວໃດນັ້ນ ໄປຮັບຊົມນຳກັນເນາະ. ໄປເລີຍ. ເຮົາເບິ່ງຄູ່ປະສົມຍິງຊາຍ, ບັດນີ້ຄູ່ຍິງລ້ວນເລີຍ. ຄູ່ປະສົມຍິງຊາຍ ຝ່າຍນີ້ນຳແລ້ວ 6-1. ໂອ້. ໂອ້. ໂອ້ຍ ເອີຍ ງາມ. 10-4. ເອີຍ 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 11-5. ເອີ ອອກ. ເອີຍ ເອີຍ ນີ້ຜູ້ຊະນະ ນີ້ຍ່າງໄປພຸ້ນເລີຍ ນີ້. ໂອ້ ງາມ. ວັນນີ້ແຂ່ງແລ້ວກ່ອນ. ໂອ້ ນີ້ແຫຼະ ປະມານມື້ອື່ນມື້ຮື. ໂດຍ. ໄປຊະນະກໍມາເຈີຂ້ອຍ. ນັກກິລາໄດ້ແຊມທຸກປີ. ເອີຍ ບໍ່ຂ້າມ. 20-9 ໄປເກມໜຶ່ງແລ້ວ ຜູ້ຊະນະ. ເອົາ ລົງຕໍ່ເກມສອງເນາະ. ເມື່ອກີ້ຝັ່ງເສື້ອແດງກັບເສື້ອດຳຊະນະ, ວັນນີ້ຝັ່ງນີ້. ເອີ ໂອ້ ງາມ. ອອກບໍ່? ງາມເດ້ເມື່ອກີ້ນະ. ເອີ ເອີ ໂອ້. ເອີຍ. ເອີຍ ງາມ ງາມ. ໂອ້ ວ້າວ ທາງນີ້ 0 ທາງນັ້ນ 5 ຍ້ອນສອງເຊັກແຮງຢູ່ນີ້ກະ. ເອົ້າ ເອີ ເອີ ໂອ້ຍ ເສຍດາຍ. ຕົບ ແຮງ ໄປ ເອີຍ ຍັງຢູ່ນະ ນີ້ ຍັງ ເອີ ໂອ້ ນັກກິລາເມື່ອຍ ພັກຜ່ອນ 2 ຊົ່ວໂມງ. ເບິ່ງຜູ້ຊາຍຕີ. ຍັງບອກຖ່າຍວິດີໂອຢູ່. ເນາະ ໂອ້ ງາມແທ້ວ່າ ແຕ່ຟາດບາດດຽວລົງເລີຍ. ເອີ ເອີ ເອົາແມ່ ເອີ ເອີຍ. ເທົ່າໃດແລ້ວຄະແນນ? 4 ຕໍ່ 3 4 ຕໍ່ 3. ອໍ ນຳເຮງແລ້ວ. ໂອ້ ອອກ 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 ອອກ. ຜູ້ຍິງ ເອົາເບິ່ງດູ ໂອ້ 15 ຕໍ່ 4. ອໍ ນຳເອໂພດ ນຳເປັນ 10. ເອີ 18 ໂປຣແມັກເຕັມເລີຍນະ. ເອີຍ ຫ້າມລັອກເດີ ແຕ້ມເດີ. ເອີຍ ກໍເສຍດາຍເນາະ ກັບກະເທີນເນາະ. ອໍ ເອີຍ ອ້າວ ລູກດຽວ ລູກດຽວແມ່ນບໍ່? ງາມໆ ໂອ້ຍ ຕໍ່ຫຼາຍແທ້. ໂອ້ຍ ປາກນ້ຳຊະນະ ງາມໆ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ.